ວິດີໂອນີ້ຈະເປັນວິດີໂອແນະນຳສຳລັບຂັ້ນຕອນການເຊັກເຄືອຂ່າຍຂອງໄອໂຟນເນາະ. ຍົກຕົວຢ່າງວ່າເຄື່ອງມາຈາກອາເມລິກາ ເຮົາຢາກຮູ້ວ່າເປັນເຄືອຂ່າຍໃດເນາະ, ເຮົາສາມາດເຊັກໃນເວັບນີ້ເລີຍເນາະ seek.com ເນາະ. ນີ້ ຕາມນີ້ເລີຍເນາະ seek.com. ເຂົ້າມານີ້ແລ້ວ ເຮົາກໍມາເລື່ອນຫາຫົວຂໍ້ຄຳວ່າ ເຊັກ free Apple Basic Info ເນາະ. ເຮົາກໍເອົາອີມີມາວາງນີ້ເນາະ. ໂອເຄ ກົດເຊັກເລີຍ. ລໍຖ້າແປັບໜຶ່ງ. ງານບໍ່? Free Carrier Simple ເນາະ. ລອງເບິ່ງໂຕນີ້ ລອງເບິ່ງກໍໄດ້. ອັນນີ້ເນາະ Free iPhone Carrier. ລອງເບິ່ງໂຕນີ້ ສອງໂຕນີ້ແຫຼະເນາະ ທີ່ມັນຈະບອກລາຍລະອຽດຂອງເຄື່ອງເນາະ ວ່າເປັນສູນໃດເນາະ. ນີ້ເຫັນບໍ່ ໂຕນີ້ກໍໄດ້ເນາະ Free iPhone Carrier ເນາະ Simple ເນາະ. ເຮົາຈະມາເບິ່ງຫົວຂໍ້ຄຳວ່າ Lock Carrier ເນາະ ເປັນ AT&T ເນາະ. ອັນນີ້ລະຫົວຂໍ້ມັນເນາະ ກໍຈະເປັນເຄືອຂ່າຍນີ້. ເຮົາກໍສາມາດຢັ້ງຢືນໄດ້ວ່າເຄື່ອງນີ້ເປັນເຄື່ອງອາເມລິກາ ເປັນເຄືອຂ່າຍ US AT&T ເນາະ. ອັນນີ້ກໍຄລິບສັ້ນໆເນາະ ໃຫ້ໄປເຊັກເບິ່ງໃຫ້ມັນເປັນເນາະ ໃນສ່ວນນີ້.